ບາຍດີພີ່ນ້ອງ, ຄລິບທີສອງຂອງມື້ນີ້ເນາະ. Welcome to ບ້ານສວນຄອບຄົວອິນດີ້. ເປັນຮູບເປັນຮ່າງແລ້ວພີ່ນ້ອງ. ດຽວຈະມາອັບເດດຖະໜົນຫົນທາງໃຫ້ເບິ່ງພີ່ນ້ອງ. ໂອ້ຍ ກວ່າຊິເປັນຮູບເປັນຮ່າງ ກວ່າຊິເປັນຄອບເປັນຄົວ ໄມ່ໃຊ່ເລື່ອງງ່າຍເລີຍນະພີ່ນ້ອງເອີຍ. ໃຊ້ແຕ່ເງິນເນາະ. ເປັນຫຍັງຄືບໍ່ໃຊ້ໃບໄມ້ເນາະ? ມື້ນີ້ບ່າວສຸກຈ້າງເບີກທາງຕໍ່ເດີພີ່ນ້ອງ ເພາະວ່າອັນນີ້ເປັນໃນເຂດບ້ານເຮົາເອງ ໃນສວນເຮົາເອງ ໃນດິນເຮົາເອງເນາະ. ຈ້າງເບີກທາງຕໍ່ຕັ້ງແຕ່ຕົງນັ້ນລົງມາພີ່ນ້ອງ ແຕ່ຕົງນັ້ນລົງມາຕົງນີ້ ຮອດນີ້ ເພາະວ່າມີແຜນຈະເຮັດເຮືອນແຖວໆນີ້ເນາະພີ່ນ້ອງ. ອັນນີ້ເປັນດິນບ່າວນ້ອຍ ສ່ວນຕົງນີ້ເປັນດິນບ່າວສຸກ. ດິນບ່າວສຸກເລີ່ມຕົ້ນຕັ້ງແຕ່ຄັນນາຄັນນີ້ໄປເດີພີ່ນ້ອງ. ນີ້ ຕົງນີ້ ເຂດນີ້ ຄັນນາຕົງນີ້ໄປຮອດພຸ້ນເນາະ ລົງໄປພຸ້ນ ຈົນສຸດພຸ້ນລະ ເປັນດິນບ່າວສຸກເບິດເນາະ. ສ່ວນເທິງຂຶ້ນມາຕົງນີ້ປຶບ ເປັນດິນບ່າວນ້ອຍເບິດເນາະພີ່ນ້ອງ. ເຊິ່ງເຮົາກະໄດ້ຕັດທາງມາຕົງແຈບ່ອນນີ້ເນາະ ເປັນດິນບ່າວນ້ອຍພີ່ນ້ອງ. ຕັດທາງລົງມາແລ້ວກະຈ້າງລົດເບີກທາງຕໍ່ເນາະ ເຮັດໃຫ້ມັນເປັນຄັນຄູທາງພີ່ນ້ອງ. ນີ້ໃນແຜນບ່າວສຸກ ດຽວກະຊິໄດ້ເຫັນໄດ້ແຫຼະເນາະ. ກໍຄືເພິ່ນເບີກທາງລົງມາຈື່ ຈົນຊື່ຮອດບ່ອນນີ້ປຶບ ແລ້ວກໍຊິມີທາງໂຄ້ງມານີ້ນຳອີກເດ້ພີ່ນ້ອງ ເປັນໂຄ້ງມາຮອດນີ້ເຂົ້າຖຽງເນາະ. ອັນນີ້ເປັນຊົ່ວຄາວຊື່ໆດອກ ໂຄ້ງເຂົ້າຖຽງນີ້ ບໍ່ໄດ້ໃຊ້ໃນອັນນີ້ເນາະ ປະຈຳວັນ. ຕາມວ່າເຮົາມາເຮັດເຮືອນເຮັດຫຍັງຢູ່ ເຮົາຈັ່ງປັບປ່ຽນໄປຕາມສະຖານະການເນາະພີ່ນ້ອງ ວ່າຊິປ່ຽນແນວໃດ. ອັນນີ້ກໍເຮັດທາງຄ່າວໆໄປກ່ອນ ໃຫ້ເຂົາເຈົ້າຖົມໄປຈັ່ງຊີ້ເນາະ. ເຮັດເປັນຄັນນາໃຫຍ່ນັ້ນແຫຼະພີ່ນ້ອງ ເຮັດຄືຢູ່ບ້ານຕ່າງຫຼ້າເນາະ ນີ້ປະມານນີ້. ໃຫ້ເຂົາເຈົ້າກວາດດິນຂຶ້ນໄປຖົມ. ສ່ວນໄຮ່ນາບ່າວນ້ອຍກະ ມັນບໍ່ເປັນໄຮ່ນາເລີຍເນາະພີ່ນ້ອງ ໜ້າຈະໄດ້ປັບໃຫ້ມັນພຽງກັນເລີຍ ແລ້ວກະເຮັດເປັນແນວອື່ນແທນເນາະ ຂອງບ່າວນ້ອຍ. ຄັນເຮັດນາເຮັດຫຍັງກະມາເຮັດນາບ່າວສຸກອັນດຽວກັນກະໄດ້ ງ່າຍໆ ສະດວກສະບາຍ. ນີ້ພີ່ນ້ອງ ຈະຕັດທາງຊື່ປະມານນີ້ເລີຍ ໃຫ້ລົດເຂົາເຈົ້າຢຽບໃຫ້. ເປັນຄັນນາໃຫຍ່ປະມານນີ້ເດີພີ່ນ້ອງ. ເລື່ອງປັບທີ່ນົງທີ່ນາ ເຮົາບໍ່ໄດ້ໃຫ້ເຂົາປັບເລີຍພີ່ນ້ອງ ເພາະວ່າລາຄາມັນຊິຕ່າງເນາະ. ເຮົາໃຫ້ແຕ່ເຂົາເຈົ້າກວາດດິນຂຶ້ນມາ ໃຫ້ເປັນຄັນຄູ ຫຼືວ່າໃຫ້ເປັນທາງຢ່າງດຽວພໍ. ນີ້ພີ່ນ້ອງເອີຍ ກໍຊິໄດ້ເປັນບ້ານສວນງາມໆແລ້ວເນາະ ກໍເປັນທີ່ເປັນທາງ ກໍເປັນໂມດເປັນຊົງແລ້ວເນາະ. ຈະງາມຂຶ້ນພີ່ນ້ອງ ເຂົ້າມາກໍໄດ້. ຕາມທີ່ບ່າວສຸກວາງແຜນໄວ້ເນາະ ໜ້າຈະສວຍ ໜ້າຈະງາມຢູ່ແຫຼະພີ່ນ້ອງເອີຍ. ເອົາ ຕາມແຜນທີ່ເຮົາວາງໄວ້ກໍ ມັນຈະເປັນແບບງາມເລີຍ ບັນຍາກາດລົງມາທາງນີ້ເນາະ ຢູ່ທາງຫຼັງເປັນພູເຂົາ. ເຮົາກໍຖ່າຍບັນຍາກາດ ຖ່າຍຄລິບໄປໃຫ້ພີ່ນ້ອງເບິ່ງ. ແຕ່ວ່າຄັນມາຢູ່ແນວນີ້ ຄັນບໍ່ມີວຽກບໍ່ມີງານນີ້ ບໍ່ມີແນວເຮັດນີ້ ຢູ່ບໍ່ລອດເດ້ພີ່ນ້ອງເອີຍ. ຊິວ່າມາຢູ່ບ້ານໄຮ່ບ້ານສວນນັ້ນກະ ລ້ຽງເປັດລ້ຽງໄກ່ ບໍ່ຄ່ອຍກຸ້ມກິນປານໃດເດີພີ່ນ້ອງ ຄັນບໍ່ເຮັດໄດ້ຫຼາຍຢ່າງເນາະ. ໃຫ້ພີ່ນ້ອງ ກໍໃຫ້ເຂົາຖົມຂຶ້ນຈັ່ງຊີ້ເນາະ ແລ້ວກໍເຂົາຊິເກດ ແລ້ວກໍຢຽບໆລົງ ແລ້ວກໍບ່າວສຸກຊິເຊັກເບິ່ງວ່າບ່ອນໃດມັນບໍ່ຈົບບໍ່ງາມຫັ້ນນະ ເພາະວ່າເຈົ້າຂອງລົດເພິ່ນກໍວ່າ ເບິ່ງນຳກັນເດີ ບ່ອນໃດຢາກໄດ້ອີ່ຫຍັງບ່ອນໃດກໍບອກກັນ ເພິ່ນວ່າ. ກໍສົມເງິນທີ່ບ່າວສຸກເສຍໄປຫັ້ນແຫຼະເນາະ ກໍເພິ່ນກໍຊ່ອຍເຮົາແດ່ ຕ່າງຄົນຕ່າງໃຊ້ບໍລິການກັນພີ່ນ້ອງ ຍັງຊິໃຊ້ບໍລິການກັນຫຼາຍເທື່ອຢູ່ເນາະ. ບ່າວສຸກກໍຊິໃຊ້ບໍລິການເພິ່ນ ປີໜ້າກໍຊິປັບທີ່ນາແດ່ ອັນ ເສ ຊິບອກບ່າວນ້ອຍຖາງປ່າຫັ້ນແຫຼະ ຈັກເພິ່ນຊິຖາງຈະບໍ່ ຈະວ່າບໍ່ມີເງິນອີກບໍ່ຈັກບ່າວນ້ອຍ ຖາງປ່າຖາງຫຍັງເນາະ. ນີ້ເຂດແດນບ່າວນ້ອຍກະຮອດແຖວໆນີ້ພຸ້ນແຫຼະເດີພີ່ນ້ອງ ແດນບ່າວນ້ອຍຮອດພຸ້ນ ສົມມຸດວ່າອ້ອມຮົ້ວກໍໄດ້ ສ່ວນຊຸມນີ້ກໍປະໄວ້ກິນຫົງກິນເຫັດ ໜໍ່ໄມ້ກໍອອກແລ້ວພີ່ນ້ອງ ໜໍ່ໄມ້ເຂົາຈະປູກໄວ້. ທີ່ດິນນາບ່າວນ້ອຍນີ້ຊິມີກົກອັນນັ້ນ ໜໍ່ໄມ້ຫຼາຍເດີພີ່ນ້ອງ ໜໍ່ໄມ້ຢູ່ໃນປ່າຕົວນັ້ນຫັ້ນ ຫຼາຍແຮງເລີຍແຫຼະ. ໂອ້ຍ ກວ່າຈະເປັນທາງ ເຂົາເຈົ້າກໍເລື່ອຍປະມານນີ້ພີ່ນ້ອງ ສູງແນວນີ້ມັນກໍໄຄເນາະພີ່ນ້ອງເນາະ ລົດທ່ຽວລົດຫຍັງມັນກໍສະບາຍ. ໂອ້ ງາມ ງາມ ງາມພີ່ນ້ອງ ງາມ ງາມ ເລີ່ມເປັນຮູບເປັນຮ່າງແລ້ວນີ້. ງາມ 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 ເຮັດໃນດິນເຮົາເອງກໍໄຄເນາະພີ່ນ້ອງ ເຮົາຢາກເຮັດຈັ່ງໃດກໍໄດ້ ປັບແຕ່ງໄດ້ຕາມໃຈຊອບເລີຍ. ໂອ້ ກົກບັກແຕະກົກນີ້ເນາະ ຈຽນອອກກໍໄດ້ເນາະພີ່ນ້ອງ. ອັນນີ້ກົກບັກບົກ ຂໍອະໄພພີ່ນ້ອງ ກົກບັກບົກເດີນີ້. ເຮົາກໍຈຽນກໍຫຍັງອອກເນາະ ນີ້ແຫຼະ ທາງຂ້າງມັນກໍບໍ່ໄດ້ກີດກັ້ນການສັນຈອນເຮົາ ເຮັດເປັນຮົ່ມ ມີຄົບເບິດ ຕົ້ນໄມ້ຕົ້ນຫຍັງເຮົາ ຖືວ່າເປັນບ້ານສວນທີ່ແບບວ່າເພີເຟັກເຕີບເລີຍພີ່ນ້ອງເອີຍ. ຄັນຢາກກິນເຫັດກິນຫຍັງກະເອົາເຊື້ອມາປູກນີ້ກະສາມາດກິນໄດ້ແລ້ວນີ້ ກະສາມາດເກີດໄດ້ແລ້ວນີ້ພີ່ນ້ອງເອີຍ ປູກເຫັດນີ້ນະ. ຂ້ອຍເຫັນອ້າຍກ້ອງຫ້ວຍໄລ່ເນາະ ລາວປູກເຫັດ ລາວເອົາເຊື້ອມາປູກ ພື້ນຖານມັນມີຢູ່ແລ້ວນີ້ເນາະ ຄັກເລີຍນີ້ ໂອ້ຍ ວາງແຜນໄວ້ ຄັກໆ ພີ່ນ້ອງ ຄັກ ໃຫ້ເຂົາເຈົ້າເກດ ເກດໄຖໆ. ອັນນີ້ມັນເປັນດິນຊາຍເດີພີ່ນ້ອງ ບໍ່ຮູ້ວ່າຕອນຝົນຕົກຊິເປັນຈັ່ງໃດເນາະ. ໂອ້ ເຫັດນີ້ເປັນຕາອອກຂະໜາດພີ່ນ້ອງ ປ່ານີ້ ດິນແຖວນີ້ ບໍ່ມີບໍ່ເຫັດເຜາະເຫັດຫຍັງເນາະ ວ່າມັນບໍ່ອອກບໍ່ ຫຼືວ່າເຮົາບໍ່ຈັກກ້ຳບໍ່ຈັກຖິ່ນມັນເນາະ ເປັນຕາອອກຂະໜາດພີ່ນ້ອງ ບໍ່ທັນອອກຕິເນາະເຫັດເຜາະ ເປັນຕາມີເຫັດຂະໜາດພີ່ນ້ອງເອີຍ ເບິ່ງຕິ ມີແຕ່ຕົ້ນອັນນະ ຕົ້ນກຸງຕົ້ນອັນເນາະ. ໂອ້ຍ ນີ້ເດ້ເຫັດຕະບັດນີ້ ເຫັດອັນນີ້ເຫັດນ້ຳໝອກ ນີ້ເດ້ເຫັດນ້ຳໝາກ ໂອ້ ເຫັດອັນນີ້ເອົາໄປຕົ້ມໄປແກງໄວ້ນີ້ຫຼາຍຢູ່ເດ້ ບໍ່ທອດນີ້ ພີ່ນ້ອງເບິ່ງແດ່ເຫັດອັນນີ້ ນີ້ເດ້ ເກັບເອົາ ເກັບເອົາ ໂອ້ຍ ມີແຕ່ເຫັດອັນນີ້ ເຫັດນ້ຳໝາກເດ້ພີ່ນ້ອງ ບ້ານບ່າວສຸກເອີ້ນ ພີ້ ບໍ່ທອດ ໝາກຫຼາຍໆມັນພີ້ ໄປແກງ ທີ່ເຫັດອອກ ເອົ້າ ເຫັດຂາວໆຄືບໍ່ມີເນາະ ເຫັດອອກເບິ່ງແດ່ ໂອ້ ຄັກໆ ໂອ້ ມີເຫັດເດ້ໜ້າເຮົາ ດຽວຄັນມາອອກຮຽງເຫັດຂ່າເນາະ ໂອ້ ຜູ້ ນີ້ ຄືບໍ່ເພາະເຫັດເຜາະແດ່ຫວາ ຜູ້ ຫຼາຍບໍ່? ເອົາແຫຼະ ເອົາກະຕ່າມາໃສ່ເບິ່ງຫາ ໂອ້ ພີ້ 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 ເປັນເລີນຢູ່ ໂອ້ຍ ມີແຕ່ເຫັດ ພີ່ນ້ອງເອີຍ ໂອ້ຍ ໄປແກງກໍໄປແກງ ໂອ້ ເປັນກຳເອີຍ ນີ້ພີ້ ໂອ້ຍ ເຕັມຢູ່ເຫັດອັນນີ້ ເຫັດນ້ຳໝາກ ໂອ້ຍ ເກືອບຢຽບ ໂອ້ ຄັກເສີຍ ໂອ້ ຈູມ ມາເອົາເຫັດ ມາເອົາເຫັດ ໂອ້ຍ ເຫັດເຕັມຢູ່ນີ້ ພີ້ ກຳລັງຈູມ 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 ໂອ້ຍ ເຫັດອັນນີ້ມື້ດຽວມັນກະອັນນີ້ແລ້ວ ເຫັດອັນນີ້ຫາ ມື້ດຽວກະເປື່ອຍເດ້ ເຫັດອັນນີ້ຫາ ເຫັດນ້ຳໝາກ ເຫັດນ້ຳໝາກ ບັກຫຼາຍໆມັນເບິ່ງແດ່ ເຈົ້າຄິດວ່າເຫັດເຜາະ ໂອ້ ຕົວນັ້ນເນາະ ແຕກມາເນາະ ໂອ້ ເກັບເອົາ ເອົານະມາໃສ່ແມ່ ເອົາຄຸມາໃສ່. ອີ່ແມ່ລາວວ່າເຫັດເຜາະເລີຍ. ເຫັດເຜາະມັນກໍຊິບໍ່ອອກບໍ່ເນາະ ຄິດວ່າເນາະ. ນ້ຳໝາກ. ໂອ້ຍ ເອົາໄປແກງໂລດ. ເຄຍເບິ່ງໃຫ້ແມ່ຫຼາຍໆນະ ເຫັດນ້ຳໝາກ. ນີ້ໆ ເຫັນບໍ່? ນີ້ໆ ມີແຕ່ເຫັດນ້ຳໝາກຕົວນີ້. ຊິເອົາມາສັບເປັນຫຍັງ ມັນຊິສັບມືຂ້ອຍ ສຽມຫັ້ນ. ຄິດວ່າເຫັດເຜາະ. ໂອ້ ເຕັມ. ເຫັດເຜາະໃສ? ເຫັດເຜາະ. ໂອ້ ກຳລັງທຳເຫັດເຜາະ. ໂອ້ ເຫັດນ້ຳໝາກ ເອົາຫຼາຍໆ ແຮ່ງແຊບ ແຕ່ວ່າເຫັດອັນນີ້ກໍແຊບ. ແກງເຫັດບົດພໍດີ. ໂອ້ ນີ້ເດ້. ປ່າເຫັດ. ໄດ້ຫຼາຍ ໄດ້ຫຼາຍເດ້ຫະ. ໂອ້ ຫຼາຍເຕີບພຸ້ນເດີຜູ້. ໂອ້ ຄັນເປັນປ່າເຫັດເຜາະນີ້ຄັກເລີຍເດ້ເນາະ. ເຫັດເຜາະມັນກໍອອກຫັ້ນນະ. ອ້ອມຮົ້ວໄວ້ ແຕ່ບໍ່ມີໃຜມາຫາ ບັດນີ້ຫາເອງ. ຫັ້ນແຫຼະ ແຕ່ວ່າສົມມຸດວ່າມາຢູ່ຫັ້ນ. ເວົ້າລ້ອມຮົ້ວ ມັນຊິຢູ່ບໍ່ນະ. ໂອ້ຍ ເຂົາບໍ່ກ້າເຂົ້າມາດອກ ເຮືອນກໍຢູ່ນີ້ເນາະ. ເຂົາກໍບໍ່ຫາດອກ ໜ້ອຍດຽວນະ. ແຕ່ປ່າເຫັດເຜາະ. ເຫັດອີ່ຫຍັງຊັ້ນນີ້? ເຫັດຫຍັງນີ້ແມ່? ຈີບມາເບິ່ງ. ເຫັດນ້ຳໝາກຄືກັນບໍ່? ເອົ້າ ມັນຄືເປັນກ້ອນຈັ່ງຊັ້ນ ຕົວປູ. ບໍ່ເອົາດອກ ຖິ້ມ ຖິ້ມ. ບໍ່ ຢ້ານເຫັດເບື່ອຫະ. ເຫັດຄືກັນນີ້ແຫຼະ. ແມ່ນຊະບໍ່? ເຫັນບໍ່ ເຂົາເບື່ອເຫັດ ກອງກັນຢູ່. ເຫັນໃນເຟສວັນເສົານີ້ ເກົ້າຄົນ ຝັງກັນລົງດິນ ກິນເຫັດເບື່ອ. ໂອ້ ໝານເຫັດເຮີ້ຍ ໝານເຫັດເຮີ້ຍ ພີ່ນ້ອງເອີຍ. ມາຢືນເຝົ້າອັນນີ້ໃສ? ໂອ້ ປາຕິໂທ ປາ ເຫັດ ພີ່ນ້ອງ ເຫັດ. ບ່ອນຂ້ອຍໃສ່ເບັດກົບເບິ່ງປີກາຍເດ້ ນີ້ບ່ອນນີ້. ເຫັດ ພີ່ນ້ອງ ລ້າງຄ່ອຍໆເນາະ ລ້າງຄ່ອຍໆ. ປາດ ນີ້ຫາກະເກີດເບິ່ງແດ່ ນ້ອຍໆແດ່ໆ. ເຫັດນ້ຳໝາກ ເກີດເລີຍໄດ໋ນີ້. ຫັດແກງຊຶມແຊບເດ້ ເຫັດອັນນີ້ມັນນົວ. ພໍດີເຮົາແກງເຫັດພໍດີບາດ. ເອົາໂລດນະ ມັນຊິ ມື້ດຽວມັນກໍອັນນີ້ໄດ໋ ເຫັດອັນນີ້ຫາ ມັນໄວເດ້ພີ່ນ້ອງ ເຫັດອັນນີ້. ໂອ້ ມື້ດຽວບານນີ້ ໝຸ່ນເລີຍ ເຫັນບໍ່? ນີ້ ເຫັດເຜາະກໍອອກ ເຫັດອັນນີ້ ມັນກໍຊິມີຢູ່ຫັ້ນແຫຼະເນາະ ຂ້ອຍວ່າເນາະ. ຄັກອີ່ຫຼີເຮີ້ຍ ມີເຫັດນຳພີ່ນ້ອງເອີຍ ເຫັດອອກເຕັມປ່າເລີຍ. ຈັກແຫຼະ ບໍ່ທັນໄດ້ເຄີຍມາຫາຈັກເທື່ອ ມັນຊິບໍ່ອອກຫວາ? ເຫັນບໍ່ເຫັດນີ້? ເຫັດຕົວບັກໃຫຍ່ມັນ. ເຫັດເຜາະເປັນຫຍັງບໍ່ອອກຫຼາຍໆ? ແນວບໍ່ເບິດຄືເກົ່າ. ໃສ່ປ້ານເອົາຄຸໄປເອົາກັບບໍ່ທອດມາ. ດິນບັກນີ້ນະ ຮອດນີ້ບໍ່? ຮອດບໍ່ແຖວນີ້? ຮອດໃສ? ແຖວນີ້ນີ້ບໍ່? ຊື້ ໃນປ່າຄືຊິເຕັມຢູ່ດອກ ຄັນໄປຫາ ເຮົາບໍ່ທັນໄດ້ຮູ້ຈັກປ່າພີ່ນ້ອງແຖວນີ້ ທັນໄດ້ຮູ້ຈັກວ່າປ່າເຫັດມັນຢູ່ໃສຢູ່ໃສຈັ່ງຊີ້ນະ ເຮົາບໍ່ທັນໄດ້ມາຢູ່ຈັກເທື່ອເດ້. ພວກເຂົາຊາວບ້ານເຂົາເຈົ້າ ເຂົາຊິຮູ້ຢູ່ດອກວ່າປ່າບ່ອນໃດມີເຫັດຫຼາຍ. ຫັ້ນເດ ເອົາໄປໃຫ້ມາ ມາ. ໃສ່ກະແຕກມາ ເວົ້າເລື່ອງເຫັດ. ສະບາຍດີປ້າລຸງນະຕິ ຈູເຈົ້າ. ໃຜແຕ້ມໜ້າໃຫ້? ຫວາ? ແຕ້ມເອງ. ງາມເນາະ. ງາມ ງາມ ງາມ. ອນນີ້ທາງເຮົາເລີ່ມເປັນຮູບເປັນຮອຍແລ້ວເນາະພີ່ນ້ອງ. ນີ້ ມາຮອດຈຸດນີ້ປຶບ ແລ້ວກໍຊິໂຄ້ງໄປທາງນີ້ ມັນໂຄ້ງແບບຊົ່ວຄາວຊື່ໆດອກພີ່ນ້ອງ ເພາະວ່າເຮົາຍັງຢູ່ໃນຖຽງຢູ່ເນາະ. ຕໍ່ໜ້າໄປກໍທາງຕົວນີ້ແຫຼະ ໜ້າຈະເປັນຫຼັກໆເລີຍເນາະ ທາງຕົງມາ. ແຕ່ຖ້າວ່າຄັນຕໍ່ໜ້າຕໍ່ໃນໄປ ເຮົາເຮັດເຮືອນເຮັດຊານ ບ່າວສຸກຫາວາງແຜນ ຄັນສົມມຸດວ່າເຮັດເຮືອນບ່າວສຸກເອງເນາະ ອັນນີ້ເປັນດິນບ່າວສຸກ ບ່າວສຸກກໍຢາກເຮັດແຖວໆນີ້ ເພາະວ່າມັນຊິວິວບັນຍາກາດງາມໆເລີຍນະ ແລ້ວກໍຖົມໆໃນນີ້ເນາະ ແລ້ວກໍທາງລຸ່ມກໍເຮັດເປັນນາໄປຈັ່ງຊີ້ນະ ນາອ້ອມຂ້າງອ້ອມແອວ ແລ້ວກໍຈົງເດີ່ນໄວ້ໃຫຍ່ໆເລີຍ ເພື່ອເຮັດກະທ່ອມແດ່ ເພື່ອເຮັດສາລານັ່ງຫຼິ້ນ ຫຼາຍໆຢ່າງຫັ້ນແຫຼະເນາະ ປູກນັ້ນປູກນີ້. ສ່ວນນາກໍລົງໆໄປແຖວພຸ້ນ ເຮັດນາປະມານຫົກເຈັດແປດໄຮ່ນີ້ແຫຼະພີ່ນ້ອງ ຄິດວ່າກໍໜ້າຈະກຸ້ມກິນແຫຼະເນາະ ເພາະວ່າເຮົາອາໄສພື້ນທີ່ຫຼາຍໆອັນປະສົມປະສານກັນ ທັງພື້ນທີ່ຢູ່ ທັງພື້ນທີ່ອັນເຮັດກິນ ປະມານນີ້. ສ່ວນຕົວນີ້ກໍຕົງໄປຫັ້ນເລີຍເນາະ ນີ້ຕັດຕົງໄປຈັ່ງຊີ້ເລີຍ ປຶບ ປຶບ. ຄັນນາມັນມີແຕ່ຄັນນ້ອຍໆໜຶ່ງເດ້ພີ່ນ້ອງ ມັນເປັນດິນອັນນີ້ເນາະ ດິນຊາຍ ຕະລິດໆໜ້ອຍດຽວ ນ້ຳເຊາະແປັບດຽວກໍຂາດແລ້ວເນາະ. ເປັນດິນນາແບບອັນເຈອຳມາລາເດ້ພີ່ນ້ອງ ນາດິນຊາຍ ນາດິນຊາຍ ແຕ່ວ່າບໍ່ຮູ້ວ່າຕອນເຮົາປັບນາໃຫ້ໃຫຍ່ມັນຊິງາມຫຼືບໍ່. ບ່າວສຸກຄິດວ່າໜ້າຈະງາມຢູ່ ເພາະວ່ານ້ຳມັນຢູ່ເດ້ ປຸຍມັນກໍຊິຢູ່. ນີ້ພີ່ນ້ອງ ຕັດຕົງມາຈັ່ງຊີ້. ໂອ້ ມີກົກ ໝາກບົກຂ້າງໆເນາະ.